ດີ ສະບາຍດີເດີພໍ່ແມ່ພີ່ນ້ອງເດີ ທຸກຜູ້ທຸກຄົນເນາະ ບໍ່ວ່າຊິ FC ທີ່ຢູ່ໃນຝັ່ງໄທ ຝັ່ງລາວ ຫຼືວ່າ FC ທາງຕ່າງປະເທດເນາະ ພີ່ນ້ອງເນາະ. ຄົນ ພີ່ນ້ອງເອີຍ ມື້ນີ້ຊິໄປຈອບເບິ່ງໝູ ເພາະວ່າຝົນຕົກລິນໝົດມື້ນີ້ ຊິໄປຈອບເບິ່ງເພິ່ນ ຢ້ານວ່າຝົນພະຝົນຍ້ອຍໃສ່ ເພາະວ່າຄອກເພິ່ນກະສັງກະສີເປັນຫຍັງແດ່ເດ້ ຝົນກະຕົກຝົນມື້ ມື້ນີ້ພີ່ນ້ອງເອີຍ. 4 ໂມງແລງແລ້ວພີ່ນ້ອງເອີຍ ໄປໃສມາໃສກະຍາກລຳບາກ ຝົນຕົກໝົດມື້ຢູ່ ພາຍຸເຂົ້າຢູ່ເດ້ພີ່ນ້ອງເອີຍ. ໃຄແນ່ແຕ່ວ່າກູ້ເຂົ້າແລ້ວວານນີ້ ນ້ອງສາວເພິ່ນກູ້ເຂົ້າແລ້ວວານນີ້ ນາງວ່າວັນພຸດນີ້ຊິປັ່ນເຂົ້າ ຈັກຊິໄດ້ປັ່ນຫຼືບໍ່ແຫຼະ ຖ້າເປັນຄືຈັ່ງຊີ້ນີ້ ຖ້າຝົນຕົກຝົນລິນເລີຍຄືຈັ່ງຊີ້ນີ້ ຢ້ານກໍຊິບໍ່ໄດ້ປັ່ນ ເພາະວ່າມັນຍາກນຳເສັ້ນທາງເດ້ ທາງເຂົ້ານາຫັ້ນ ທາງທີ່ວ່າຕໍ່ໜ້າຖຽງລົງໄປກອງເຂົ້າ ມັນຍັງມີນ້ຳເລີຍຢູ່ ນ້ຳໄຫຼເລີຍຢູ່. ໄປພີ່ນ້ອງ ຄອກໝູ ຄອກໝູທາງຫຼັງພຸ້ນ. ມື້ນີ້ມາທາງເຮືອນນ້ອງສາວ ເພາະວ່າໃຄແນ່ ເພາະວ່າທາງນີ້ມັນມາສະດວກແດ່ ທາງເບື້ອງເຮືອນຊານນາເອງຫັ້ນ ເຂົ້າຄອກໝູມັນກະຍາກແດ່ ມັນເປັນແບບຮົ້ວເດ້ ຮົ້ວ ເຮົາຊິກາງຮົ່ມໄປມັນກະດາກັບຮົ້ວເດ້ ກະເລີຍວ່າມາທາງເຮືອນນ້ອງສາວ. ໄປພີ່ນ້ອງເອີຍ ໄປເບິ່ງນຳກັນເນາະ ໄປລຸ້ນນຳກັນວ່າໝູສາວໜູນາຊິປຽກຝົນບໍ່ ຫຼືວ່າຈັ່ງໃດ. ຄັນໂຊກດີກະແມ່ນບໍ່ປຽກເນາະພີ່ນ້ອງເນາະ ຄັນໂຊກບໍ່ດີກະແມ່ນປຽກນ້ຳຝົນແຫຼະມື້ນີ້ນີ້ ເພາະວ່າຝົນລິນຕັ້ງແຕ່ເຊົ້າພຸ້ນ ພາຍຸເຂົ້າເດ້. ໄປພີ່ນ້ອງ. ໂອ້ຍ ຝົນຕົກເບິດມື້ເບິດເວັນເລີຍຈັ່ງຊີ້ເນາະ ແດດຫາກະທິດໜຶ່ງທິດປາຍເອງພີ່ນ້ອງເອີຍ ມາແລ້ວວ່າຝົນຕົກຕໍ່ອີກ ຈັ່ງໃດລະບາດນີ້. ປາດໂທ້ ຈັ່ງຊີ້ ລຸ້ນນຳກັນເນາະ. ອ້າວ ຄືເຫັນ ໂອ້ ຄິດວ່າໝູອອກ. ໂອ້ຍເນາະ ພີ່ນ້ອງເອີຍ. ໂອ້ຍ ຄ່ຳລົງແລງມາແລ້ວ ມາຈອບເບິ່ງໝູນີ້. ໂອ້ ໄຄແນ່ພີ່ນ້ອງເອີຍ ຮົ່ວແຕ່ທາງຂ້າງ ຫຼືວ່າເປັນຍ້ອນວ່າຝົນຕົກມັນບໍ່ທັນໄດ້ແຮງບໍ່ ຫຼືວ່າຈັ່ງໃດ. ເຮັດຈັ່ງໃດ ອີ່ຕົນໝູອີກ ໄຄກະຫຼາຍຢູ່ ຍັງຝົນຕົກອີກກະຊິອີກ. ທາງເບື້ອງນັ້ນມັນຮົ່ວພີ່ນ້ອງເອີຍ ເພາະວ່າໃບກົກມ່ວງຫຼົ່ນໃສ່ສັງກະສີເດ້ ປາຍສັງກະສີເຂົ້າໝ້ຽງ ນີ້ ເພິ່ນຫິວແລ້ວນີ້ ບໍ່ທັນໄດ້ເກືອຊ້ຳ ຈັກໜ້ອຍຈັ່ງຊິເອົານ້ຳມາເກືອເພິ່ນ ມາຈອບເບິ່ງເພິ່ນກ່ອນ ຢ້ານວ່າເພິ່ນປຽກ. ຄັນວ່າປຽກແລ້ວກະຄືວ່າແຫຼະພີ່ນ້ອງເນາະ ແມບບວກແມບຕົ້ມຄືວ່າເດ້ບັດນີ້. ໄປ ໄປລູກໄປ ລູກສາວກັບຫຼານຊາຍ ໄປໃສກະນຳກົ້ນເລີຍ ຕ້ອງເຕາະຕ້ອງຕ້ອຍເລີຍ ສອງຄົນເພິ່ນນີ້ ແຕ່ມັນຖືກກັນອາແທ້ວ່າ. ສະບາຍດີ FC ຕິ ນົບຕິລູກ ນົບສະບາຍດີຕິ ນົບໄວ້. ພາກັນໄປໃສປຸກກະ? ຫື? ຫິວເດ້ນີ້ພີ່ນ້ອງເອີຍ. ໝູໂຕນັ້ນຫະ ກຳລັງເພິ່ນຂຶ້ນເນາະ ຊ່ວງກ່ອນຊິແມ່ນຖືກອັນ ນ້ຳຖົງຢາງບໍ່ ຈັ່ງວ່າເພິ່ນຈ່ອຍ ຫຼືວ່າເພິ່ນກິນບໍ່ອີ່ມບໍ່ ຍາດກັນກິນບໍ່ຫຳ. ໝູນ້ອຍໜ້າຮັກ ໜ້າຮັກ ຂອງສະເໝີຍ ນັກເລງຂະໜົມເພິ່ນເນາະ ນາງສາວເໝີຍຫຼີ. ກັບທ້າວກະປິ. ໄປ ໄປ ຍ່າງເມືອບັດນີ້ ໄປ ໄປເມືອ ເມືອ ມາຈອບເບິ່ງເພິ່ນ ຢ້ານວ່າຝົນຕົກແຮງ ເພາະວ່າຝົນຕົກແຮງໝົດມື້ມື້ນີ້ ແບບມັນເປັນລັກສະນະແບບຝົນຕົກ ແບບຝົນຝອຍເລີຍນະພີ່ນ້ອງເອີຍ ຝົນຝອຍຝົນລິນເລີຍ ພາຍຸເຂົ້າ. ເຫັນຢູ່ເພິ່ນແຈ້ງເຕືອນມາເນາະວ່າພາຍຸເຂົ້າ ໂອ້ ເນາະ ໄຄແນ່ແຕ່ວ່າກູ້ເຂົ້າກູ້ນ້ຳແລ້ວພີ່ນ້ອງເອີຍ ຄັນບໍ່ນີ້ ໂອ້ ຈັກຊິວ່າຈັ່ງໃດແຫຼະ. ຊ້ອນກົກໝາກພ້າວນະພີ່ນ້ອງ. ປ້າໂຕ ຄິດວ່າມັນແດດຈັ່ງຊີ້ນີ້ ເກັບເພິ່ນມາກິນເນາະ ກິນ. ເຮັດຈັ່ງໃດບໍ່ຈັກ ແຂ່ງຝົນຫຼົບໄປຫຼົບມາ. ໄປ ໄປ ຍ່າງໄປ ໄປໃສກໍໄປນຳເລີຍຢູ່ ວ່າແຕ່ວ່າເຕືອງກົ້ນເນາະ. ນີ້ແຫຼະຈັ່ງວ່າ ໄປ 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 ເມືອລູກເມືອ ແຂ່ງຝົນລິນເລີຍຈັ່ງຊີ້ຢູ່. ລູກສາວຫຼານສາວ ລູກສາວຫຼານຊາຍກໍມີແຕ່ຜູ້ຄັກໆ ພີ່ນ້ອງເອີຍ. ບໍ່ໂດດໃດ ໂດດພໍດີແລ້ວປາກຄາບມັນ. ເກັ່ງໆໆໆ ພວກເພິ່ນນີ້. ປົກກະຕິຖ້າອອກມາຈາກເຮືອນສາວໜູນາເອງຊິມາທາງເບື້ອງນັ້ນ ແຕ່ນີ້ມາທາງເຮືອນນ້ອງສາວເພິ່ນ ມັນໄປສະດວກແດ່ ເພາະວ່າກາງຈ້ອງເດ້ ຝົນຕົກຝົນລິນເລີຍຢູ່. ໄປໄດ້ລະບັດນີ້ ໃສລະ ຄືຍິນສຽງລູກໄກ່ ໄກ່ເບາະບໍ່ ໄກ່ເບາະໃໝ່ບໍ່? ໂອ້ ພີ່ນ້ອງເອີຍ ໄກ່ປຽກນ້ຳຝົນ ຮ້ອງຫາແມ່ເລີຍຢູ່ ຈຽບ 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 ຈຽບຢູ່. ຝົນຕົກຂະໜາດ ພີ່ນ້ອງເອີຍ ຈັ່ງຊີ້ ເຮັດຫຍັງກໍລຳບາກເນາະ ພີ່ນ້ອງເນາະ ຊິໄປຊິມາທາງໃດກໍໄດ້ ຝົນຕົກລິນເລີຍຢູ່. ໄປພີ່ນ້ອງ ຄລິບນີ້ກໍຊິໄດ້ຈົບພຽງສ່ຳນີ້ກ່ອນເດີ ພໍ່ແມ່ພີ່ນ້ອງເອີຍ ພໍ້ກັນໃໝ່ຄລິບຕໍ່ໄປເດີ. ຝາກກົດໄລ ກົດແຊ ກົດຕິດຕາມຊ່ອງສາວໜູນາໃຫ້ເດີພີ່ນ້ອງ ເພື່ອເປັນກຳລັງແຮງໃຈເນາະ ໄດ້ເອົາຄລິບໃໝ່ໆມາຝາກມາຕ້ອນໃຫ້ພີ່ໆນ້ອງໆ ໄດ້ຮັບເບິ່ງຮັບຊົມພາບບັນຍາກາດເນາະ. ໄປພີ່ນ້ອງ ຄລິບນີ້ກໍຊິໄດ້ຈົບພຽງສ່ຳນີ້ເດີພີ່ນ້ອງເອີຍ ພໍ້ກັນໃໝ່ຄລິບຕໍ່ໄປເນາະ.